ສະບາຍດີທ່ານຜູ້ຊົມ ນີ້ເດີ ຊ່າງຕີພ້າເຮົາເດີ ບ້ານຕະກຳໃຫຍ່ ເມືອງທ່າແຕງ ແຂວງກອງເຊ ພີ່ນ້ອງ. ເບິ່ງໜ້າເບິ່ງຕາຄັກໆກ່ອນ. ຊ່າງຕີເຫຼັກ ຊ່າງຕີເຫຼັກ ພີ່ນ້ອງ ນີ້ເຫັນບໍ່? ສົນໃຈຕິດຕໍ່ໄດ້ເດີ ເປັນໂສດເດີພີ່ນ້ອງເດີ ໂສດມານານ ໂສດມານານ ເມຍຍັງໄມ່ມີ. ຍັງພ້າຂ້ອຍຢູ່ເຮືອນ ບໍ່ຢາກເຂັນ ບໍ່ໄດ້ໃສ່ໃສ່ ເຂັນສົງຄາມ. ປຸ້ນທອງ. ໂອ້ຍ ຢູ່ໃນໂທລະສັບຄືວ່າຫຼໍ່ກວ່າເກົ່າຫວາ. ລະຫອມບາດນີ້ ລົມມາ. ນີ້ແມ່ນຊ່າງຕີເຫຼັກ ບັດຜູ້ນອນຢູ່ນີ້ແມ່ນນາຍພານເດີ ນີ້ເດີ ພານນະນີ້ ພານ ພານປ່າ ເຫັນບໍ່? ຕ້ອງການໄມ້ ສັ່ງໄດ້ ຕ້ອງການໄມ້ ຕ້ອງການສັດປ່ານີ້ ສັ່ງໄດ້ເດີ ນີ້ເດີ ເຫັນບໍ່? ນີ້ ອັນນີ້ກະຊ່າງຄືກັນນີ້ ຊ່າງປັດກະລ່າງເຮືອນນີ້ ເຫັນບໍ່? ຄູ່ມື້ລາວປັດນີ້ ເຖົ້ານີ້ກໍໄດ້ ລາວກະວຽກລາວໂຕນີ້ເນາະ ທີນີ້ຈັກໜ່ອຍຊົ່ວໂມງໜຶ່ງ ໂຕນີ້ກໍປັດໃໝ່ອີກນີ້. ມາຣີວິວເບິ່ງທາງບ້ານບ່າວແອເນາະພີ່ນ້ອງ. ນີ້ແຫຼະ ບ່າວແອກະບໍ່ໄດ້ໄປທຳງານມື້ນີ້ ເພາະວ່າຟ້າຝົນກະຄຶ້ມໆ ຝົນຕົກພີ່ນ້ອງ ຝົນຝອຍລົງມາພີ່ນ້ອງ. ທີ່ເຫັນເສື້ອລາຍນີ້ກໍຊ່າງຄືກັນເດ້ນີ້ ຊ່າງຊິດເບັດພີ່ນ້ອງ. ປາແຖວໃດນີ້ແມ່ນບໍ່ເຫຼືອເດີພີ່ນ້ອງເດີ. ຜູ້ໃດບ້ານໃດມີປາຫຼາຍໆນີ້ແມ່ນຕິດຕໍ່ໄດ້ນີ້ ເສື້ອລາຍນີ້ພີ່ນ້ອງ. ເອົາໃຫ້ດັບກໍດັບໄດ້ ເສື້ອລາຍນີ້ກໍໄດ້. ຊ່າງຫາປາພີ່ນ້ອງ ຈັກວ່າຊ່າງ ຈັກວ່າອີ່ຫຍັງລະ ໝໍອີ່ຫຍັງນໍ ບໍ່ຮູ້ຄືກັນພີ່ນ້ອງ ບໍ່ຈັກຊິອະທິບາຍໃຫ້ຟັງ. ນີ້ ຢູ່ບ້ານບ່າວແອນີ້ກະອຸດົມສົມບູນພີ່ນ້ອງເອີຍ ປ່າໄມ້ ແລ້ວກະມີຄວາມສຸກຫຼາຍພີ່ນ້ອງ. ການທຳມາຫາກິນຍັງມີຄວາມສາມັກຄີຢູ່ພີ່ນ້ອງ. ບ່າວແອນີ້ກະຊິເອົາພ້າມາເຂັນນຳຊ່າງນີ້ລະພີ່ນ້ອງເອີຍ. ແຕ່ບໍ່ໄດ້ຈ້າງດອກພີ່ນ້ອງ ຫາລາວເຂັນໃຫ້ຊື່ໆ. ສ່ວນວ່າຜູ້ເສື້ອດຳໆນີ້ກໍຊ່າງຄືກັນ ຊ່າງຖືພ້າເດີ ໂຕນີ້ບໍ່ແມ່ນຊ່າງຕີພ້າເດີ. ກະຖືພ້ານີ້ແມ່ນເພິ່ນ ມີທ້ອງພີ່ນ້ອງ. ມາຣີວິວເບິ່ງຮອບບ້ານຂອງບ່າວແອເນາະ. ນີ້ກໍເປັນເລົ້າເຂົ້າພີ່ນ້ອງ ບ່ອນທີ່ວ່າເພິ່ນມ້ຽນເຂົ້າມ້ຽນນ້ຳ ເວລາເກັບກ່ຽວມາແລ້ວ ເພິ່ນກໍມ້ຽນເຂົ້ານີ້ເນາະພີ່ນ້ອງເນາະ. ຕາມກ້ອງຕາລາງນີ້ເພິ່ນກໍລ້ຽງສັດໃສ່ ໝູພີ່ນ້ອງ ຢູ່ໃນນີ້ເພິ່ນກໍລ້ຽງໝູພີ່ນ້ອງ. ຈິກໆໆໆ ເຫັນບໍ່ພີ່ນ້ອງ ໝູ. ໂອ້ ໝູນີ້ກໍຖືພ້າເດີພີ່ນ້ອງ. ມາຣີວິວເບິ່ງບ້ານບ່າວແອເດີພີ່ນ້ອງເດີ. ບ້ານບ່າວແອນີ້ກະຖືວ່າມີຫຼາຍຊ່າງເນາະພີ່ນ້ອງ ຫຼາຍຊ່າງນີ້ພີ່ນ້ອງ ຊ່າງຕີພ້າ ຊ່າງເລື່ອຍໄມ້ ຊ່າງຫາກິນ ຊ່າງຊິດເບັດກໍມີພີ່ນ້ອງ ຊ່າງປັດກວາດເດີ່ນກໍມີພີ່ນ້ອງ ໄປໃສແລ້ວ ປັດເລີຍຢູ່ຫັ້ນແລ້ວ. ຊ່າງຫຼິ້ນໄພ້ກໍມີພີ່ນ້ອງ ແຕ່ບໍ່ທັນລົງມາ ຊ່າງຫຼິ້ນໄພ້ນີ້ ນ້ອງເດີ ສົນໃຈຕິດຕໍ່ໄດ້ເດີພີ່ນ້ອງ ຕີເຫຼັກຕີພ້າ ຕັ້ງຢູ່ບ້ານຈະກຳໃຫຍ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ. ນີ້ແຫຼະ ອາຊີບຫຼັກຂອງເພິ່ນນີ້ກໍມີແຕ່ຕີພ້າຕີມອງນີ້ແຫຼະ ຕີເຫຼັກພີ່ນ້ອງ. ໄດ້ເລື່ອງແລ້ວພີ່ນ້ອງ ຊ່າງນີ້ພີ່ນ້ອງ ໂສດໆຊິງໆກັນຢູ່ນີ້ແຫຼະພີ່ນ້ອງເອີຍ. ອັນນັ້ນກໍຊ່າງຄືກັນພີ່ນ້ອງ ຊ່າງສູບຕົວນັ້ນ ແລ້ວກໍສູບເລີຍ ເບິດມື້ເບິດເວັນຫັ້ນກໍໄດ້. ຂາຍເລີຍນະ ມີເງິນເລີຍ ຂາຍງົວຂາຍຄວາຍ ສອງໂຕຂາຍ ເຈົ້າເຈົ້າບັດ ໂອ້ຍ ໃຊ່ ປະຕິຫານ ປະຕິຫານເຊົາຢູ່ພູ້. ອັນນີ້ກໍຊ່າງພີ່ນ້ອງ ຊ່າງຫຼິ້ນໄພ້ເດີນີ້ ຫຼິ້ນເກັ່ງຂະໜາດເດີພີ່ນ້ອງເອີຍ. ໄດ້ເງິນເທົ່າໃດເພິ່ນວ່າ 7 ລ້ານເພິ່ນວ່າ 7 ລ້ານ 8 ລ້ານ. ວ່າເດີ ຈະຂ້ອຍ ເຂົານະລົງຕະຫຼົກ ມັນຢາກເຫັນພາບ ແຕ່ຕອນແລກໄປຫາມັນ ແອຢູ່ກະດານສ່ຽວຫັ້ນ ຕີເປັນບອກຂາຍ ບໍ່ໄດ້ ຂ້ອຍເອົາໄມ້ປ່ຽນ ຂ້ອຍ. ຮອດໃສລະຍາຍ? ຄົນເຖົ້າແນວນີ້ເນາະພີ່ນ້ອງເນາະ ມັກເຮັດ ບໍ່ມັກຢູ່ ເຮັດເລີຍ ປັດເລີຍ ກວາດເລີຍ ເສຍເລີຍ ຫຍ້ານີ້ກໍໄດ້ ຈະເບິ່ງພື້ນເຮືອນນີ້ກໍຈົນໂກນເບິດແລ້ວ. ຄົນເຖົ້າພີ່ນ້ອງ ຄົນເຖົ້າມັກເຮັດມົວ ມັກທຳງານ ຄົນເຖົ້ານີ້ ເຫັນບໍ່? ນີ້ລາວປູກກະໂພດຢູ່ນີ້ພີ່ນ້ອງນີ້ ເຫັນບໍ່? ກະໂພດລາວເບິດແລ້ວນີ້. ໂອ້ຍ ເຫັນວ່າເພິ່ນເຖົ້າແລ້ວ ເພິ່ນດຸໄດ໋ພີ່ນ້ອງ ມັກເຮັດມັກສ້າງ ເຮັດຫັ້ນເຮັດນີ້ ເຮັດໄປເລີຍ. ນີ້ກະໂພດຂອງລາວກຳລັງເປັນພີ່ນ້ອງ ຄວາມງາມພີ່ນ້ອງເອີຍ. ຫຼັງຈາກຜ່ານມາຫຼາຍດວງພີ່ນ້ອງເອີຍ ທາງຊ່າງນີ້ແກ້ເສື້ອແລ້ວ ຈາກໜາວກໍຊິແມ່ນກາຍເປັນຮ້ອນແລ້ວເນາະ. ອັນຈະເບິ່ງດອງໝູ່ຖ່າຍຮູບຈ້າ ເບິ່ງນົມເພິ່ນກໍຕົ້ນເຢັນ ຕົ້ນເຢັນພີ່ນ້ອງ. ປວດແຂນເດີ ສະອອນນົມເພິ່ນພີ່ນ້ອງເອີຍ ຊ່າງນີ້ກໍໄດ້ ເຢັນ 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 ເຮັດນຳ ຈັກດວງບ່ານີ້ ຖ້າວ່າຈັກ ມີຫຼາຍດວງພີ່ນ້ອງເອີຍ ເຫັນບໍ່? ເຫັນດວງ ທາງຫັ້ນກໍຍັງຢູ່ພີ່ນ້ອງ ໄປແລ້ວເລີຍ ມາຈັບ ມາເອົາແມ່ ມາຈັບ ໂອ້ຍ ອັນນັ້ນຫຼາຍດວງພີ່ນ້ອງ ມາຈັບເລີຍ ທາງເພິ່ນກໍຮູ້ສຶກຮ້ອນ ໝົດບ້ານບ່າວແອນີ້ກໍມີຊ່າງຜູ້ດຽວນີ້ພີ່ນ້ອງ ມາຈັກສາມສີ່ອັນເສຍໝົດ ຖ້າມາຈັກ ແຕ່ລະຄົນເຂົາກໍມາໃຫ້ລາວເປັນພີ່ນ້ອງ ເພິ່ນກໍບໍ່ໄດ້ເອົາເງິນເອົາຄຳຫຍັງດອກ ຊ່ວຍເຫຼືອກັນ ຄວາມສາມັກຄີພີ່ນ້ອງ. ການທີ່ວ່າເຂັນພ້າ ຫຼືວ່າຕີພ້ານີ້ພີ່ນ້ອງ ມີຢູ່ສາມຂັ້ນຕອນພີ່ນ້ອງ. ທຳອິດກໍແມ່ນເຂັນ ຫຼືວ່າຕີ ຂັ້ນຕອນທຳອິດ. ຂັ້ນຕອນທີສອງ ຂົນ ຫຼືວ່າຫຼັກຜ້າ. ຂັ້ນຕອນທີສາມກໍແມ່ນສຸກຜ້າ ພີ່ນ້ອງ ເພື່ອວ່າໃຫ້ມັນໃຊ້ງານໄດ້ ພີ່ນ້ອງ. ບັກໃຫຍ່ ມັນບໍ່ລອດກໍປະໄປໂດນ ມັນລອດ ມັນລອດ ຕີກັນກໍສະບາຍແລ້ວ ມັນບາກ ແປງໃນນີ້ບໍ່ໜັກບໍ່ໜ່ວງດອກ. ຮັບໜ້າທີ່ຂົນຜ້າ ພີ່ນ້ອງ ຫຼືວ່າຫຼັກຜ້າ ພີ່ນ້ອງ ຫຼັກຜ້າ ຫຼັກຈົກ ຈົກ ຫຼັກແບກ ຫຼັກຈອກ ຫຼັກຫຍັງ ຫຼັກໄດ້ເບິດ ພີ່ນ້ອງ. ແປງໃນນີ້ມັນ ຕິ ຫຼັກຕິ ຂົນຕິ ໃຫ້ໝູ່ເບິ່ງນີ້. ບໍ່ໄດ້ມ້າງຕົວນີ້ເນາະ. ມັນຊິຂຶ້ນເທິງເຮືອນເຂົາຫັ້ນແຫຼະ ມັນຊິເປັນຝົນ ຝົນໂລດດອງ ເພື່ອໝົດມື້ ມື້ນີ້ຈະ ບໍ່ໝົດມື້ນະ ດອງຈະມາກໍແລ້ວນະ ຄົນ ເອົາດຽວນະ ເອົາດຽວນະ ຄົນ ເພິ່ນຈະກອນໆເນາະ ແມ່ນ ຊິຄົນຈົບຄົນງາມຊັ້ນ. ເລີ່ມຂົນແບກຂົນຜ້າແລ້ວພີ່ນ້ອງເອີຍ ຫຼັກຜ້າຫຼັກແບກກັນພີ່ນ້ອງ ວ່າຢູ່ຄືຄົນຂົນ ໂອ້ຍ ຄົນຂົນນີ້ຄັກຂະໜາດໃດພີ່ນ້ອງ. ມີແຕ່ດວງດຽວ ມາເລີຍ ໄປຕາໃສ່ຊຸບສອງເທື່ອສາມເທື່ອ ມັນວ່າມັນບໍ່ເຂົ້າ ມັນວ່າເຫຼັກມັນອ່ອນ ມັນວ່າຈຸດລົງມັນ ມັນອີນ ມັນອີນເຈົ້າ ມັນວ່າດຽວແຕ່ມັນເອົາ ມັນເອົາ ເອົາໃສ່ມື ຕຳໃສ່ໂອດ ໂອດ ຢ້ານແຕ່ນັ້ນ ໂຕມັນອ່ອນເນາະ. ໄປໃສ່ບ່ອນຄຸນ້ຳມັນຕິ ເຂົ້າໄດ້ ບ້ານໂສດພີ່ນ້ອງເນາະ. ນາຍກອງກັນລະກັນເຂົາ ສູບລົມພີ່ນ້ອງ ສູບເລີຍ. ບໍ່ມີແຕ່ຄວັນເອົາເຂົ້າໝູ່ ມັນບໍ່ແຫ້ງເນາະ ມັນອອກ ພໍມັນຂາດ ມັນອອກ ມັນໄໝ້ເລີຍອະເນາະ. ມາຮອດນີ້ກໍຖືວ່າສຳເລັດເນາະພີ່ນ້ອງເນາະ. ໂອ້ຍ ທາງນີ້ກໍເລີ່ມອັນນັ້ນແລ້ວເນາະ. ທາງນັ້ນກໍຂຶ້ນນັ່ງຢູ່ຕຽງ ແລ້ວກໍລິນເຫຼົ້າພີ່ນ້ອງ. ໂອ້ຍ ທາງຊ່າງແກ້ເສື້ອ ຮ້ອນເດີເພິ່ນວ່າເດ້. ຊ່າງເພິ່ນຮ້ອນໃນ ຮ້ອນໃນ ເພາະວ່າເພິ່ນບໍ່ທັນຖືກຈອກເດ້. ຖືວ່າສຳເລັດເນາະພີ່ນ້ອງເນາະ. ສຸກ ໝົດເລີຍບໍ່ໄດ້ແຊ. ນີ້ເດ້ ກໍມີແຕ່ເຮົາຊ່ວຍມັນໄດ້ມື້ນີ້. ນີ້ແຫຼະພີ່ນ້ອງເອີຍ ບັນຍາກາດບ້ານບ່າວແອ ອົບອຸ່ນພີ່ນ້ອງ ອົບອຸ່ນໄປດ້ວຍພີ່ນ້ອງປ້ອງປາຍອ້າຍເອື້ອຍນ້ອງ. ມາຮອດນີ້ກໍບ່າວແອຊິໄດ້ຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ. ຂໍຂອບອົກຂອບໃຈພີ່ນ້ອງ FC ແຕ່ລະຄົນ ທີ່ວ່າໃຫ້ກຳລັງໃຈ ແລະ ຕິດຕາມບ່າວແອມາຕະຫຼອດ. ຂໍຂອບອົກຂອບໃຈຫຼາຍໆເນາະ ຂໍຂອບໃຈ. ໄປຕື່ມໄປເລີຍ.